ຢາກຢູ່ ເອີ ຢາກເຫັນແລ້ວ. ໂອ້ ໜັງຊຶ້ງເນາະ. ຕົກໃຈ ຕົກໃຈ ກຳລັງ ນີ້ກໍຄືເຮົາຂົ້ວນີ້ ເມນູ ຊ່າງອຸ້ມຕິ. ເຫ່ຍຢູ່ບໍ່? ເຫ່ຍຫຼາຍເຕີບເນາະ ເພື່ອຊິອອກວິດບ້ານກໍພໍແຮງແລ້ວ ແມ່ນບໍ່? ເອົາຢູ່ເຮືອນເຈົ້າລະຫວາ? ເອີ ເອົາເຮືອນເຈົ້າລະໄຄງ່າຍກວ່າ ສະບາຍ. ຢຸດ ຈຶກ ບັນຫາເອົາລົງນີ້ແຫຼະມັນຍາກເນາະ. ມັກກິນນົມບັກຫຍ້າບໍ່ນະ? ເອີ ເອົາລົງນະ ຄັນເອົາລົງບໍ່ໃສ່ລະບໍ່ຍາກ. ເອົາ ຕັກເອົາ. ສົມເກີນ. ອາໂຈ ລົງມາ. ແບ່ງກັນພີ່ນ້ອງ ທິດາເພິ່ນຕັກນ້ຳ ຈຳເປັນແລ້ວເນາະ. ເອີ ເມື່ອຍກໍອົດເອົາເດີ. ບໍ່ເມື່ອຍ. ບໍ່ເມື່ອຍບໍ່? ໂດຍ. ເອົາອອກດູນັ້ນ ໝວກນັ້ນ ໃຫ້ FC ເຫັນແດ່. ເອີ ໃຫ້ຜູ້ບ່າວເຫັນແດ່. ເອີ ນັ້ນນີ້ລະບໍ່? ເອີ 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 ເອີ. ນ້ຳເຂົາຍັງບໍ່ໃກ້ ເອົາ ອົດເອົາ. ຄັນມື້ອື່ນມື້ຮືເພິ່ນມາເຈາະໃຫ້ ແລ້ວກໍຊິບໍ່ເກີນສອງມື້ດອກຕິເຈາະນີ້. ກໍຄືຊິຮຽບຮ້ອຍແຫຼະ. ນີ້ຖາມລາວນີ້ກໍຮູ້ນີ້. ບໍ່ ອຳເລັງ ມື້ດຽວແລ້ວບໍ່? ໂອ້ ມື້ດຽວໄດ້ໃຊ້ໂລດບໍ່ ຫຼືວ່າປະອີກ? ທີມງານເຮົາກໍເລັ່ງເລີຍມື້ນີ້ເນາະ ເລັ່ງຮ່ວມດ້ວຍຊ່ວຍກັນ ເພື່ອຊິໃຫ້ມັນສຳເລັດໄວໆ. ເດືອນ 5 ນີ້ຕ້ອງໃຫ້ເປັນຮູບເປັນຮ່າງເພິ່ນວ່າ. ຢາກຢູ່ ເອີ ຢາກເຫັນແລ້ວ. ທາງໜ້ານີ້ ໂອ້ຍ ສະບາຍ ປຸກຕູບປຸກຫຍັງ ເຮັດຕູບຈັກຕູບໜຶ່ງກໍໄດ້ຢູ່ນີ້ ຕູບໜຶ່ງສອງຕູບ. ວ້າຍ ລູກຄ້າເຂົ້າດີຂະໜາດລະ. ບັນຍາກາດຍາມແລງ ເປີດຕູ້ພ້ອມ ເປີດຕູ້ຂາຍຈ້າມຂາຍຫຍັງເນາະ. ພໍບໍ່? ວິດໆເຊີ. ເອີ ໄປແລ້ວ ໄປແລ້ວ ໄປແລ້ວ. ເອົາສວນມາໃສ່ ເອົາສວນມາໃສ່ ມັນລົ້ນລະ. ໄປຊອກລົງຫັ້ນ. ໂອເຄ ນີ້ລະ ດຽວໃຫ້ເພິ່ນ ໃຫ້ຊ່າງເພິ່ນມາປັບ ປັບ ປັບ ຄ່ອຍປັບໄປ. ຕອນນີ້ຢູ່ໃນຂັ້ນຕອນທີ່ກຳລັງເທ. ໂອ້ ຄັກເນາະ ຊ່າງນີ້ເນາະ ມີອັນນັ້ນນີ້ ເຂົາເອີ້ນວ່າມີຄວາມສາມາດພິເສດ ໄອເດຍພິເສດເນາະ ບໍ່ຈຳເປັນຕ້ອງປະສົມປູນກັບອັນນັ້ນອອກອີກ. ແບບມັນຍາກເພິ່ນວ່າ ແບບໃໝ່ໝົດເນາະ ແບບໃໝ່ ມີແບບເກົ່າ ບໍ່ໄດ້ກິນເຂົາແລ້ວ. ເອີ ອັນນີ້ມັນເກີນ ຕ້ອງໄດ້ຕັກຄືນ. ໃຄແຕ່ວ່າມີແຕ່ໄວລຸ້ນ ມີແຕ່ຊາຍຊະກັນຫັນແຮງ ສະບາຍ ສະບາຍ. ອັນນີ້ຮວດທີສອງບໍ່ນີ້? ອຸ້ມ ໃຫ້ເຂົາເຈົ້າເຮັດຫຍັງກິນ? ຂົ້ວ ເສັດໂລດ ມັນຍັງບໍ່ເຄີຍຂົ້ວຈັກເທື່ອ. ເອີ ບໍ່ເຄີຍ. ສາວຊົນນະບົດຍັງບໍ່ເຄີຍຂົ້ວ. ອ້າວ ດຽວລ້າງກະຫຼ່ຳ ຊອຍ ຊອຍ ຊອຍໃສ່ກະຊາມໃສ່ຫຍັງໃຫ້ອ້າຍ ດຽວອ້າຍຊິສອນ ອ້າຍຊິສອນເຮັດ ໂອເຄ. ເອີ ແລ້ວກໍເອົາຊີ້ນໝູມາລ້າງ. ມີບໍ່ຂຽງເຮົາບັດນີ້? ເສັດ ຂຽງບໍ່ມີ. ໄປເອົາ ໄປເອົາ ເບິ່ງເຈັບ. ເອົານີ້ ເອົາກະຕຸກນ້ຳດື່ມນີ້ໄປເອົານ້ຳຜູ້ໜຶ່ງ ຜູ້ໜຶ່ງເອົາຊີ້ນໝູຢູ່ໃນຕູ້ອອກມາ. ເອົາອີແລງ ອີຫຍັງບັດນີ້? ໄປເຮັດຊ່ວຍກັນ ປົດກ່ອນກໍໄດ້ກະເປົານັ້ນ ເຂົາບໍ່ລັກດອກ. ເອີ ເຮັດວຽກຊ່ວຍກັນກ່ອນ ສາວໆເອີຍ. ໄປນັ່ງຊຶ້ງແທ້ ນັ່ງຊຶ້ງເນາະ. ຕົກໃຈ ຕົກໃຈ. ກຳລັງຄິດອີ່ຫຍັງຢູ່? ຮະ? ບໍ່ໄດ້ຄິດອີ່ຫຍັງ. ກຳລັງຄິດຫຍັງຢູ່? ຄິດລອຍໆ ບໍ່? ໂດຍ. ຄິດແບບໃດ? ບໍ່ຮູ້ ບໍ່ຮູ້. ນ້ອງສາວເພິ່ນກຳລັງຄິດລອຍໆ ຢູ່ເນາະ. ເອື້ອຍໄປໃສເອື້ອຍ? ໄປເອົາຄຽງ. ໂອ້ ໄປເອົາຄຽງ. ເຄີຍເຮັດຢູ່ບໍ່ເຕົາຈັ່ງຊີ້? ບໍ່ ບໍ່ເຄີຍ. ໂດຍ. ເອີ ບັດນີ້ໄປໄຮ່ໄປສວນ ໄປບ່ອນອື່ນນັ້ນໆ ນີ້ໆ ເຮັດແນວນີ້ເດີ. ເປັນໄດ ລຸກຄັກບໍ່? ຄັກ ຄັກເນາະ. ເອີ ເຫັນບໍ່ເປືອງຟືນອີກແມ່ນບໍ່? ຂຶ້ນບ່ອນດຽວເລີຍເນາະ. ໄຟກໍຂຶ້ນບ່ອນດຽວ ລຸກວູທວດໂລດພີ່ນ້ອງ. ຈົກໃສ່ແລ້ວບໍ່ເຂົ້າເຢັນນະ? ເອົາໃສ່ ຮະ? ອັນນີ້ເຂົ້າເຢັນ. ເຂົ້າເຢັນບໍ່? ມັນຫຼາຍກໍຕ້ອງໄດ້ຖອຍອີກບໍ່ໄຟນີ້? ໂດຍ. ຢ່າມັນ ໃຫ້ມັນລຸກໂລດ. ຢ້ານມັນໄໝ້ນີ້. ໂອ້ ຢ້ານມັນໄໝ້ ຮວດເຂົ້ານີ້. ໃຫ້ນ້ອງແກ້ວຕາເພິ່ນມາໜຶ້ງເຂົ້າມື້ນີ້ເນາະ ກັບເອື້ອຍ. ຈັກໜ້ອຍເອື້ອຍເພິ່ນຊິເຮັດ ໃຫ້ຊອຍຊີ້ນຊອຍຫຍັງ ຊິເຮັດຂົ້ວຊີ້ນໝູໃສ່ກະຫຼ່ຳ ພີ່ນ້ອງເອີຍ ເຮັດຜັກກະຫຼ່ຳ. ດຽວມາຕຸກຊິຊອຍກະຫຼ່ຳກ່ອນ ດຽວຖ້າສອງສາວນັ້ນມາກ່ອນ ດຽວຊິຮຽນໃຫ້ ຮຽນໃຫ້ແລ້ວເຮັດ ໃຫ້ເຮັດ. ໂອ້ ລືມເນາະ ບໍ່ເອົາກະຊາມມາ ບໍ່ມີກະຊາມ. ດຽວຊິສອນວິທີສາວໆເຮັດກິນ. ອັນນີ້ກະຕ້ອງປິ່ນໜ້າໄປຫາກ້ອງ ຢ່າປິ່ນໜ້າມາຫາອ້າຍ. ເອີ ປະມານນີ້ ປິ່ນໜ້າໃຫ້ເພິ່ນ. ຫຍັບມາໃກ້ໆກໍໄດ້ ບໍ່ໄກກໍໄດ້ ຫຍັບມາໃກ້ໆ ໃຫ້ເຫັນໜ້າ ໃຫ້ເຫັນຄຽງພ້ອມ ປະມານນີ້. ເອີ ຄັນມັນດັບແລ້ວເຈາະແຕ່ໜ້າຈໍ. ໂອເຄ ໂອເຄ. ອັນນີ້ສອນວິທີເຮັດກິນປະເພດຜັດ ປະເພດຂົ້ວເນາະ ຂົ້ວຜັກໃສ່ ເມນູມື້ນີ້ເຮົາຊິເຮັດຂົ້ວຜັກກາດ ຫຼືວ່າຜັກກະຫຼ່ຳ ອັນນີ້ເນາະ ບໍ່ແມ່ນຜັກກາດ ໃສ່ຊີ້ນໝູເນາະ. ຂັ້ນຕອນແລກກະ ຄຽງມັນຍັງບໍ່ແຫ້ງເນາະ. ບໍ່ແຫ້ງບໍ່ເປັນ ເຮົາຜ່າກ່ອນນີ້. ເວລາເຮົາຜ່າ ເຮົາຜ່າຈັ່ງຊີ້ເດີ. ໂດຍ. ນີ້ຈັ່ງຊີ້ ແລ້ວອັນນີ້ເຮົາບໍ່ເອົາອອກກໍໄດ້ ຖ້າສົມມຸດເຮົາຊິຂົ້ວ ເຮົາບໍ່ໄດ້ ເອົາເຂົ້າມາໃກ້ໆນີ້ເບິ່ງນີ້ ນີ້ ກໍຊິປະມານນີ້ເລີຍ ນີ້ ນີ້ ນີ້ກໍຄືເຮົາຂົ້ວນີ້ ເມນູຂົ້ວ ແບບນີ້ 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 ຕາອີນໍ ຕາອີນໍ ແມ່ນບໍ່? ຂ້ອຍເວົ້າຖືກບໍ່? ຕາອີນໍຖືກບໍ່? ຕາອີນໍ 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 ແລ້ວເຮັດແນວນີ້ ເຮັດແນວນີ້ ເພິ່ນວ່າ ແມ່ນບໍ່? ໂດຍ. ປະມານນີ້ ໃຫ້ນ້ອງເຮັດບໍ່ເປັນດອກ. ເອີ ໃຫ້ນ້ອງມີແຕ່ຕົ້ມມັນແຫຼະ. ນີ້ ເຮົາຕ້ອງຄ່ອຍຮຽນໄປ ບໍ່ມີໃຜເປັນດອກ. ໂດຍ. ອາຫານໃນເມືອງເດ້ຊັ້ນນະ ອັນນີ້ມີແຕ່ຕົ້ມແມ່ນບໍ່? ປະມານນີ້ ນີ້ ເຫັນບໍ່ນີ້ ເຮົາກໍເລັມເອົານີ້ ເລັມເພື່ອ ເພິ່ງເນາະ ເພິ່ງຕອກຕີນ ນີ້ ປະມານນີ້ ແກນມັນນີ້ກະຖິ້ມ. ແລ້ວກະໂຕນີ້ຄືກັນນີ້ ໂຕຊອຍນີ້ ປະມານນີ້ ເຮົາຕ້ອງຮຽນຮູ້. ສົມມຸດມື້ໜ້າວ່າ ເອີ ຂົ້ວອັນຊີ້ນໃສ່ອັນຜັກກະຫຼ່ຳ ຂົ້ວກະຫຼ່ຳໃສ່ຊີ້ນໝູເດີ ທິດາເດີ ກະຈັ່ງຊີ້ລະ. ບໍ່ນີ້ ເຮັດໃຫ້ເບິ່ງມື້ນີ້ ອ້າຍຊິເຮັດໃຫ້ເບິ່ງ ເຮັດໃຫ້ກິນ ເຮັດໃຫ້ຊິມໃຫ້ເບິ່ງພ້ອມ. ມື້ນີ້ສອນນ້ອງໆເພິ່ນເນາະ ແກ້ວຕາກໍເບິ່ງພ້ອມເດີ. ຫົວໜຶ່ງພໍບໍ່ນະ ຫົວໜຶ່ງເນາະ. ໃສ່ລະ ໝໍ້ເຮົາຊິເອົາໂຕນີ້ ໝໍ້ຕ້ອງເອົາໝໍ້ໂຕນີ້ຂົ້ວ ຫຼາຍຄົນເຕີບ. ຫົວໜຶ່ງພໍບໍ່ສ່ຽວ ກະຫຼ່ຳນີ້ ຂົ້ວນີ້ ຫົວໜຶ່ງພໍບໍ່? ສອງຫົວເນາະ ສອງຫົວເນາະ. ໂອເຄ ຫົວເຄິ່ງບໍ່? ໂອ້ ພໍດີ ຫົວນ້ອຍໂຕນີ້ ໄດ້ຢູ່ດອກ. ໃສ່ເບິດເລີຍ ຊ່າງກິນຫຼາຍໂພດ. ຊ່າງບໍ່? ຊ່າງ ປິ່ນໜ້າມາພີ້ຫາອ້າຍ. ເອີ ປິ່ນໄປຫາກ້ອງ. ເອີ ຊ່າງນີ້ທີ່ກິນຫຼາຍນີ້ກໍຍ້ອນວ່າເພິ່ນເຮັດເຮືອນ ເພິ່ນເມື່ອຍເດ້. ຢາກມີແຮງ ຢາກມີແຮງເຮັດເຮືອນໃຫ້ເຂົາເຈົ້າໃຫ້ມັນແລ້ວໄວ ສຳເລັດໄວເນາະ. ໂດຍ. ກໍເລີຍວ່າຕ້ອງໄດ້ກິນຫຼາຍໜ້ອຍໜຶ່ງ ເຮັດວຽກໜັກຕ້ອງກິນຫຼາຍ. ປະມານນັ້ນລະ. ບໍ່ໄດ້ກິນບໍ່ມີແຮງ. ຖ້າບໍ່ກິນບໍ່ມີແຮງເຮັດເດ້ລະ ເຮືອນເຂົາເຈົ້າກໍແລ້ວຊ້າ. ເບິ່ງອ້າຍນີ້ກໍຈົນປະລູກປະເມຍມາໄດ້ນີ້ນະ ມານອນພີ້ເລີຍ ເພື່ອນ້ອງເພື່ອນຸ່ງ ນ້ອງນຸ່ງໄດ້ເດ້. ຕັ້ງໃຈເຮັດເພື່ອທັງນັ້ນເດ້. ປະມານນີ້ລະ. ໂຕນີ້ເອົາໄປລ້າງໃຫ້ອ້າຍ. ໄປລ້າງເດີ. ລົງນັ້ນເລີຍກໍໄດ້ ແລ້ວແຕ່ເຈົ້າ. ນີ້ຊີ້ນໝູ ແກ້ວຕາເບິ່ງນຳເດີ ແກ້ວຕາເດີ. ຊີ້ນໝູ ໄດ້ ໄດ້. ຊີ້ນໝູ ແກ້ວຕາໄປຈັບຊ່ວຍ. ຖ່າຍພຸ້ນ ບໍ່ ຖ່າຍນີ້ພຸ້ນ. ໂອເຄ ເອົາລ້າງຊີ້ນໝູໃຫ້ກ່ອນ ເອົາລ້າງ ເອົາມານີ້. ໂອ້ຍ ພໍ ພໍ ພໍ. ນີ້ ເຮົາປະຢັດນ້ຳ ເພາະວ່າຊ່ວງນີ້ນີ້ນ້ຳເຮົາບໍ່ມີ ພີ່ນ້ອງເອີຍ. ເມື່ອກີ້ນີ້ກໍຍັງໄດ້ເຂົ້າໄປເອົານ້ຳຢູ່ໃນບ້ານເນາະ. ສະອາດຢູ່ດອກ ປະມານນີ້ເນາະ. ອ່ະ ພວກທີມງານນີ້ ໂອເຄ. ເອົາອັນນັ້ນກໍໄດ້. ໂອເຄ ມາ ໂອເຄ ກໍປະມານນີ້. ເຮົາເຮັດກິນເນາະ ເຮົາຕ້ອງສະອາດ ງ່າຍໆຊະ. ກິນສະອາດ ຢູ່ສະອາດເດ້. ຫຍັງ ແຊ່ນັ້ນແຫຼະ ແຊ່ນັ້ນແຫຼະ ບໍ່ຕ້ອງເອົາໄປໃສ ແຊ່ນັ້ນ ແຊ່ນັ້ນກ່ອນ. ເອົາເກືອມາໃສ່ແດ່ ຂ້າເຊື້ອ ເອົາເກືອໃສ່ນັ້ນ ແລ້ວກໍໂຍກໆໃຫ້ມັນລົງ ໂຍກໃຫ້ໜ້ອຍ. ເຮົາຫັ່ນເປັນລວງຍາວຈັ່ງຊີ້ເນາະ. ໜັງເຮົາບໍ່ອອກເດ້ ເສຍລົດຊາດເດ້ ເຂົາເອົາໜັງອອກໄດ້. ມັນກໍຄືຊິໃຫຍ່ໂພດ ປາກມັນ ສ້າງຕ້ອງກິນຫຼາຍ ສ້າງ ຕ້ອງເຮັດໃຫ້ແຊບ ຕ້ອງເຮັດໃຫ້ແຊບ ເຮັດແຮງເຊື່ອ ມີແຮງ. ເຮັດໃຫ້ມີແຮງເດ້ ຕ້ອງເຮັດແຮງເຊື່ອ ຕ້ອງ ຂຽວ ຕ້ອນກໍໄດ້ ເອົາເຂົ້າມາໃກ້ໆກໍໄດ້ ທິດວາສະໜາ. ເຢກະຕາເກີຍເຫາະ ຄັນຄໍ ຄັນຄໍບໍ່? ຊີ້ນຄືອີ່ຫຍັງວະ ບົວໆ. ຄົນເຮັດກະຫຼໍ່ ໝູຍອງອີກເດ້ ອາຫານຕ້ອງແຊບ ອາຫານຕ້ອງແຊບແມ່ນບໍ່? ໂອ້ ຄັນໃຫ້ໄອ້ອຸ້ມເຮັດແຮງແຊບແນ່ນະ ໃຫ້ໄອ້ອຸ້ມພັກເຮັດງານ ນີ້ ສອນນ້ອງ ພໍດີຈື່ຢູ່ຕິນີ້ ເຮັດນີ້ ໄດ້ຢູ່ຕິນີ້ ແບບນີ້ໄດ້ຢູ່ ໄດ້ຢູ່ເນາະ ເວລາປະສົມ ປະສົມບໍ່ເປັນແມ່ນບໍ່? ໂດຍ ໄວ້ຮຽນຮູ້ໄປ ຕອນນີ້ພໍດີ ເຮັດໃຫ້ພໍດີ ນີ້ ຄືອ້າຍເຮັດນີ້ ເອົາກະທຽມມາໃຫ້ອ້າຍ ກະທຽມ ກະທຽມ ແລ້ວກໍລ້າງໝາກເລັ່ນເດີ ລ້າງໝາກໜຶ່ງ ໝາກເລັ່ນໝາກໜຶ່ງ. ບາງຄົນມັກກິນນ້ຳມັນຕິດໜັງ. ມັນຈະເປັນຊີ້ນດາດໄດ້ແລ້ວນີ້ເນາະ. ຢູ່ນີ້ເຂົາມັກກິນຊີ້ນ ຈຸນີ້ມັກກິນເນື້ອ. ຜັກຫຍັງ? ອັນນີ້ລ້າງ ຫອມປ້ອມ ຫອມບົ່ວ ລ້າງໝົດ ລ້າງຢ່າງລະມັດ. ໝາກເລັ່ນ ໝາກເລັ່ນກໍເອົາຈັກໝາກໜຶ່ງກໍໄດ້ ໝາກມັນໃຫຍ່ຢູ່ຫວາ? ໃຫຍ່ຢູ່ເນາະ. ອີຫຍັງ? ຂີງ. ໂອ້ ອັນນັ້ນເຈົ້າມີບໍ່? ຫົວຊິງໄຄເຈົ້າມີບໍ່? ໃບຂີ້ຫູດມີບໍ່? ຫົວຊິງໄຄມື້ອື່ນເອົາມາໃຫ້ເດີ. ໂດຍ ເອົາຫຼາຍໆໂລດ. ເຮັດງາມໆ ເອົາມາໃຫ້ຊຸມອ້າຍ ຂີ່ລົດໄປເອົາກໍໄດ້. ເອົາຕາມແມ່ນຈີ. ໂອເຄ ປະມານນີ້. ພໍ່ຄົວເຮັດ. ນີ້ຄືຊີ້ນ ປະມານນີ້. ສຸມໄຟເຂົ້າ ຜູ້ໜຶ່ງໄປສຸມໄຟ. ຊີ້ນມານີ້ ຮະ. ຂ້າບໍ່? ບໍ່ເອົາ. ບໍ່ໃສ່ ເອົາແຕ່ຫົວໃສ່ລະນະ. ເຮີ້ຍ ຄົນງາມ. ນີ້ເນາະ ໃສ່ລະຜ້າ ເອົາມາ ຕົວນັ້ນໄປລ້າງໂລດ. ມາ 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 ເຮັດຕາເບິ່ງເດີນີ້ ອ້າຍເຮັດແບບໃດເດີ ນີ້ໜ້າເດີ ສະບາຍ ທັບ ນີ້ ງ່າຍ ແບບນີ້ ພ້າຕ້ອງໃຫຍ່ໆ ຄັນມີດນີ້ມັນບໍ່ພໍດີແມ່ນບໍ່? ຕ້ອງເອົາພ້າປະມານນີ້ ຫຼັງຈາກນັ້ນ ຕັດອອກມາປາດ ແກະໃສ່ນີ້ໃຫ້ອ້າຍ ແກະ ແກະລູກ ປະມານນີ້ ໝາກນາວບໍ່ໃສ່ເດີ ໝາກນາວເດີ ອ້າຍວ່າ ແບບນີ້ບໍ່ເປັນຫຍັງ ອ້າຍວ່າແນວລະຢ່າງ. ເອີ ໄດ້ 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 ສຸມແລ້ວບໍ່ໄຟ? ສຸມແລ້ວເນາະ ໄດ້ບໍ່? ຕຶດ ແກະໃສ່ນີ້ກໍໄດ້ ເອີ ໄດ້ ແກະໃສ່ນີ້ ໂອເຄ ນີ້ຈ້ອງ ບ່ວງໃຫຍ່ນະ ຈ້ອງໃຫຍ່ນະ ເຈົ້າ ຈ້ອງໃຫຍ່ເດ້ ຈ້ອງໃຫຍ່ ຈ້ອງໃຫຍ່ ລ້າງໃຫ້ເດີ. ຊິຂົ້ວບໍ່? ເອີ ໂຕນີ້ກໍເທນ້ຳມັນລົງກ່ອນຈັກໜ້ອຍນີ້ ປະມານນີ້ ກະທຽມລົງ ປະມານນີ້ ມາ ພໍ ນີ້ ເອົາຊີ້ນໝູມາໃຫ້ ຊີ້ນໝູ ເຈົ້າມານັ່ງຢູ່ພີ້ ເຫັນບໍ່? ເຫັນ. ເຫັນບໍ່ໝໍ້ນີ້ກະ? ເຫັນ. ເອີ ເຈົ້າຍັງເຂົ້າຍັງອອກກໍໄດ້ ເຈົ້າຊອດມຶງບໍ່ໄດ້ຊື້ມາບໍ່? ແນ່ ຢ່າຕິເດີ ເດີ ມີຫຍັງຕົກລົງແລ້ວນີ້ ມີໝໍ້ ເວລາເຮົາຂົ້ວ ເຮົາຕ້ອງຂົ້ວໃຫ້ກະທຽມມັນສຸກໆ ເນາະ ຈື່ເນາະ. ເຈີບໍ່ເຈີ ບໍ່ຮູ້. ແລ້ວເຮົາກະເອົາຊີ້ນໝູລົງໄປ ຈັບ ນັ່ງລົງນີ້ ນັ່ງລົງນີ້ ເຂົາເຈົ້າໃຫ້ເຫັນນຳກັນ ວິທີເຮັດກິນເຮັດແນວໃດ. ເຮັດໃຫ້ກຳລັງໃຈລູກນ້ອຍ ເຂົາພໍ່ຄ້າລໍເຮັດກິນ. ເຈົ້ານັ່ງຫຍັບໄປອີກກໍໄດ້ ເຈົ້າຫຍັບມາໃຫ້ເຫັນ ເຈົ້າຫຍັບມາພີ້ ເອີ ເອົາເຄື່ອງປຸງມາໃຫ້ອ້າຍ ເຈົ້າ ກ່ອງ ກ່ອງຊູຊີ ແປ້ງນົວ ກ່ອງຊູຊີ ແລ້ວກະ ໂອ້ ໝາກເຜັດເຮົາບໍ່ມີ ເຈົ້າເຮັດແນວໃດ? ເຮັດຫ້າວບໍ່? ຕຳບໍ່? ເອົາຕຳ ຕຳ ຕຳໝາກເຜັດ ຈັນ ເອົາສີ່ຫ້າໜ່ວຍເດີ ສີ່ຫ້າໜ່ວຍເດີ. ຈຸໄຟ ເອີ ໂອເຄ ໄດ້ ດັດຢູ່ກັນ. ອ່ະ ຈະໄປຕຳ ຕຳໝາກເຜັດສີ່ຫ້າໜ່ວຍໃຫ້ ສີ່ຫ້າໜ່ວຍ ເອີ ເກົ້າໜ່ວຍ. ນ້ຳເວລາໃຊ້ມື້ໜ້າ ຈະທັກໂທກ ທັກເອົາທີ່ ຕັກຈວກເອົາທີ່ເລີຍ ຢູ່ນີ້ ເພາະວ່າເຮົາຊິຍັງຊິນັ່ງກິນເຂົ້າຢູ່ນີ້ ມັນຊິເປື້ອນ ໂອເຄ ເອີ ໂອເຄ. ແຕ່ເຍືອງແມງຈີນູນມື້ນີ້ ຈີນູນ ມື້ນີ້ບໍ່ ທາງໃດ? ກໍມີທາງນັ້ນກໍມີ ທາງນີ້ບໍ່? ໄດ້ ໄດ້ເບິດ. ໂອ້ ພາໄປເດີ ມື້ແລງເດີ ແມງເມືອງ ແມງເມືອງຈີນູນ. ອ່ະ ຈຸໄຟເຂົ້າໃຫ້ ກະຕາ ຈຸລະ ກະຕາ ຈຸໄຟ. ເອີ ບໍ່ແມ່ນ ບໍ່ແມ່ນ ໄຟສູ່ເຂົ້າຢູ່ພີ້. ເອົາໝອດກ່ອນ ຈຶ່ງກ່ອນ ໝອດນົວເນາະ ລົງໄປເນາະ. ປັບເດະໂກເລໂກກເນາະ. ບໍ່ເອເດ້ ບໍ່ເອເດ້ ຕັ້ງໃຈເຮັດ ໄອ້ໂຊນ ຕັ້ງໃຈ. ແປ້ງນົວລົງໄປ ມາ ໝາກເຜັດມາ ໝາກເຜັດລົງຕາມຫຼັງກໍໄດ້. ໂອ້ ຮ້ອນບ່ອນນີ້ເວີຍ ດີ ຂົ້ວໝາກເຜັດ ຮ້ອນເວີຍ ລືມໝາກເຜັດ ທ່ານຜູ້ຊົມ ໃຫ້ເອົາລົງຕາມຫຼັງເອົາ. ຕາກ້ອງກໍສູ້ຊີວິດ ສອນໃຫ້ອັນສາມສາວເພິ່ນເຮັດ. ໂອ້ຍ ກໍຂໍໂທດນຳແລ້ວ ເຮັດແນວໃດ ເອົາ. ຊ່າງອຸ້ມຕິແລ້ວພີ່ນ້ອງເອີຍ ຄືວ່ານັ້ນແຫຼະເນາະ. ເຮັດແກງກໍມີແນວເລີ່ມໆແດ່. ເອົາຜັກມາບາດນີ້ ນີ້ ໂຕນີ້ເລີຍ ໝາກເລັ່ນນະມາ ຫອບແຕ່ໝາກເລັ່ນມາກ່ອນກໍໄດ້ ຈັບໝາກເລັ່ນມາ ໂອເຄ ເອົາໝາກເລັ່ນລົງໄປ ເອົາໝາກເລັ່ນລົງໄປ ນັ້ນລະ ນັ້ນລະ ໂອ້ໂຫ ບໍ່ໄດ້ ບໍ່ໄດ້ ຜັກລົງໄປ ຜັກລົງ ນີ້ ມີສີມືນຳມັນຈັ່ງແຊບເນາະ. ໄປເອົາອັນຝາໝໍ້ມາ ໂອເຄ ຢຸດກ່ອນ ໃຫ້ມັນຫຍອບໆກ່ອນ ມັນບໍ່ລົງ. ເຕັມໝໍ້ ເຕັມໝໍ້ບໍ່? ຄົນເຮົາມັນຫຼາຍເດ້ຊັ້ນນະ. ທຸກຄົນ ກິນນີ້ເລີຍ ຊີມ ຊີມເບິ່ງອ້າຍ ແຊບບໍ່? ມາ ຊີມບໍ່? ຊີມໂລດ ດຽວໃຫ້ຊີມ ມາ ໂອເຄ ລວກກ່ອນ ຈຸໄຟເຂົ້າ. ປິດລະຕິ ລະນາງຕິ. ໂອເຄ ຕິ ຢ່າຕິ ຢ່າດົດອ້າຍຕຸກຕິ. ປະມານນີ້ລະ ອີຫຍັງ? ເພີນ ຟືນບໍ່? ໂດຍ ເອາະ ປູດນັງ. ເອົາໂຕນ້ອຍ ເອົາໂຕນ້ອຍ ຢ່າຕິ ພໍດີຈຸເຂົ້າເດ້. ລຸກໄວໆ. ເຄີຍຢູ່ບໍ່ຈັ່ງຊີ້? ບໍ່. ພໍແລ້ວ ໃຫ້ເຈົ້າຕາໄປຜູ້ດຽວກໍໄດ້ ແລ້ວນັ່ງຢູ່ນີ້. ຈື່ໄວ້ເດີ ສູດເດີ ໄວ້ໄປເຮັດ. ໂດຍ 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 ມານັ່ງນີ້ ນັ່ງໃຫ້ກຳລັງໃຈ ນັ່ງຢູ່ນີ້ແຫຼະ ນີ້ນັ່ງນຳໄມ້ນີ້. ດິນບໍ່? ບໍ່ເປັນຫຍັງ ມັນກໍເລີ່ມຟົດແລ້ວ ເຫັນບໍ່? ບາດນີ້ມັນໂຍບແລ້ວ ເຮົາກໍ ອັນນີ້ ເອົາ ຫຍັບເຂົ້າມາໃກ້ໆ ແກ້ວຕາເບິ່ງ ເພື່ອນວາສະນາ. ນີ້ເດີ ເບິ່ງພ້ອມ ຊິເບິ່ງ. ກໍປະມານນີ້ແຫຼະ. ດຽວຜັກອັນນີ້ມັນຊິ ນ້ຳມັນຊິອອກມາ ແລ້ວມັນຊິອັນນັ້ນເອງ. ຖ່າຍໜ້າບາດນີ້ ຫຍັບຂຶ້ນມາ ຕັ້ງກ້ອງທີ່ທ່ຽງ ໂອເຄ. ຜັກກະຫຼ່ຳນີ້ມັນບໍ່ແມ່ນແຕ່ລວກກັບແຈ່ວ ເຮົາສາມາດເຮັດຫຼາຍເມນູໄດ້ເນາະ ເຂົ້າໃຈເນາະ. ຫຍັບເຂົ້າອີກ ຖ່ານໄຟ ເຮົາສາມາດເຮັດຫຼາຍເມນູ ໄຟ ອຸ້ຍ ແມ່ນແຕ່ເມນູດຽວໄດ໋ ຜັກກະຫຼ່ຳນີ້ໄດ໋. ລົງອີກເນາະ ທີມງານເຮົາມັນຫຼາຍຄົນເດ້. ອັນນີ້ລະບົບເຮົາກິນຢູ່ປ່າພີ່ນ້ອງເອີຍ ຈ້ອງຈັ່ງຊີ້ແຫຼະ. ໂອ້ ເຫຼືອພໍກະເທີນເນາະ ມັນຊິບໍ່ແຊບບໍ່ນີ້ເຮີ້ຍ ຫຼາຍໂພດແທ້ ມັນຄືຊິຫຼາຍໂພດເນາະ. ອ່ະ ຢ່າມັນເຖາະ ມັນຊິເສຍລົດຊາດເນາະ. ເອົາລົງ ເອົາລົງ ໄດ້ຢູ່. ມັນຊິເປັນຕົ້ມແລ້ວນີ້ ມັນບໍ່ແມ່ນຂົ້ວແລ້ວພີ່ນ້ອງ ເພາະວ່າກໍເຮົາຈຶ່ງເຮັດຫຼາຍ ຍ້ອນວ່າຄົນງານເຮົາມັນຫຼາຍຄົນ ມັນເລີຍຕ້ອງໄດ້ຫຼາຍໆໜ້ອຍໜຶ່ງ. ກວກອີກເທື່ອໜຶ່ງ ລໍໃຫ້ມັນຟົດ ແລ້ວເຮົາຈຶ່ງຄ່ອຍ ຜັກມັນໂຍບ ແລ້ວເຮົາຈຶ່ງຄ່ອຍອັນນັ້ນເນາະ ຈັດການອີກເທື່ອໜຶ່ງ. ເລືອກເອົາແຕ່ຫົວຜັກບົວ ຕົວໄອ້ຊອຍນະ ເອົາແຕ່ຫົວເດີ ເອົາແຕ່ຫົວ ເອົາແຕ່ຫົວລະມານີ້ ໂອເຄ ເໝາະກ່ອນ ກົດເທື່ອດຽວ ໂອເຄ ຕົບທ້າຍ ດຽວຊິຕົບທ້າຍດ້ວຍຜັກບາດນີ້ເນາະ. ເມນູເດ້ນີ້. ຄືໂອໄລຕາ. ເປີດແມ່ໄຟນັ້ນ ຄືບໍ່ເປີດຟືນເປີດໄຟ? ຄືບໍ່ກ້າໂລ ຄືບໍ່ກ້າໂລ. ເອົາໄປ. ໂອ້ ຜ່ານຢູ່ ຜ່ານຢູ່. ມັນກໍອີໝົຍກຳຕຸປລັກ. ອ້າວ ຊີມກ່ອນ. ອະລ່ອຍບໍ່? ສຸດຍອດ ອະລ່ອຍມາກ. ເອົາອີກ. ໂອເຄ ໄດ້. ຈັບ ປານນັ້ນແຫຼະ ເອົາກິນນຳກັນຄືເກົ່ານີ້ແຫຼະ. ໂອເຄ ໄດ້ ມາ ລຸກມາ ຍ່າງມາເລີຍ ສ່ຽວ ຊີມດູ ໄປເລີຍ ມາ ຈອງມາ ຫາຈັກແລ້ວ ບໍ່ເຮັດຊີມກ່ອນລະວະ ຄືແຊບຢູ່ ເບິ່ງ ບໍ່ໄດ້ ໄຂ່ກໍມັນຜັດຊຸບ ທຳຕາຊີມເບິ່ງກ່ອນ ໃຫ້ໜ້າຕາຊີມເບິ່ງດູ ແຕ່ວ່າມັນບໍ່ເຜັດ ໝໍນີ້ເວົ້າວ່າເອົາຫ້າໜ່ວຍ ກໍເລີຍຫ້າໜ່ວຍນຳມັນຊະ ທີ່ຈິງມັນຕ້ອງເຜັດໆ ເດ້ ເຄັມໆ ໜ້ອຍໜຶ່ງລະວະ ເຄັມໆ ບໍ່? ເອົາເກືອຕື່ມຊິ ເອົາເກືອ ຊີມ ຊີມ ເອີ ເອົາ ຊີມມາ ຢ່າຕົວະກູໄດ໋ ຄັນຕົວະກູແລ້ວກູບໍ່ເຮັດໃຫ້ກິນໃນມື້ໜ້າເດ້ ເຈາະເລີຍວະ ຊີມຕອນໃດ ບໍ່ ນ້ຳນຳແຫຼະ ນ້ຳ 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 ຊີມເດີ ຊີມເດີ ລອງ ໂອ້ ຕາຍແລ້ວ ບໍ່ຜ່ານແທ້ກູ ຈາງເນາະ ພໍດີ ພໍດີບໍ່? ພໍດີ ໂອເຄ ໂອເຄເນາະ ໂອເຄຊະ ອັນ ບ່າວຕຸກນີ້ເປັນຜູ້ເຮັດເດີ ແຕ່ວ່າທັງຄວາມຫວານ ຄວາມແຊບ ອະລ່ອຍ ກົມກ່ອມນັ້ນກໍຄືນີ້ແຫຼະ ມີສາມສາວນີ້ພີ່ນ້ອງເນາະ ເພິ່ນຍື່ນໃຫ້ເຮົາເດ້ ເຜັດ ເກືອ ແປ້ງນົວເນາະ ມັນກໍເລີຍຄົບລົດ ແມ່ນບໍ່ສາມສາວ? ເຮີ້ຍເນາະ ນາຍຊ່າງນີ້ຢາກໄດ້ບໍ່ແບບນີ້ໄປນຳຕະຫຼອດເລີຍ? ຢາກໄດ້ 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 ເອົາໄປເປັນແມ່ຄົວເລີຍ ຈະເປັນແມ່ຄົວເນາະ ອັນນີ້ລະ ອ້າວ ລ້າງຖ້ວຍລ້າງບ່ວງ ເຮົາມື້ນີ້ກຽມຕັກ ມາຊ່ວຍເຮັດແນວໃດ? ເອີ ອັນນີ້ໄປໄວ້ ສ່ຽວ ຊີ້ນໝູນີ້ເອົາໃສ່ນີ້ເລີຍ ເອົາໃສ່ນີ້ເລີຍ ໃສ່ຈານເລີຍ ອ່ະ ໃສ່ນະ ເອີ ປະມານນີ້ພີ່ນ້ອງ ນີ້ລະ ຈົນຄ່ຳຈົນມືດ ສາມສາວຢູ່ໃນເຮົາ ນີ້ເລີຍ ມ້ຽນໂຕນີ້ ມາກິນຢູ່ລຸ່ມນີ້ເລີຍ ອັນນີ້ເຄື່ອງປຸງ ກໍຄືໄວ້ຕາມລະບຽບຄືເກົ່າ ຕຶບໄວ້ນີ້ ຕາມລະບົບລະບຽບຄືເກົ່າເດີ ນ້ຳຕານນີ້ໄວ້ໃນຕູ້ ນ້ຳຕານນີ້ມັນຊິໝົດຊິເຈາະ ໂຕນີ້ມັນຫວານເດ້ ໂຕນີ້ຫຍັບເຂົ້າໄປໃນ ໝາກເຜັດຄືກັນນີ້ ໝາກເຜັດນີ້ຕ້ອງຕັ້ງໃຫ້ເປັນລະບຽບ ເອີ ປະມານນີ້ ໂອເຄ ປັດກ່ອນນີ້ ເອີ ປັດໂຕນີ້ ເອົາຍໍຕິບເຂົ້າໄປກ່ອນລະປັດ ຂຽງນີ້ກໍເອົາອອກ ຂຽງນີ້ ເຮົາເອົາໄປລ້າງລະອຽດ ເພາະວ່າເຮົາຄົວກິນນະເດ້ ເອົ້າ ບໍ່ ຄືເຮັດກິນຊ່ວຍແລ້ວ ເຮັດໃດຄືຊິເມືອ? ຄືບໍ່ກິນເຂົ້າກ່ອນນຳອ້າຍກ່ອນຈັ່ງເມືອ? ຮະ? ຢ່າເຂົ້າອາຍ ເອົາມາຊະ ປິດຄລິບກ່ອນຈັ່ງເມືອ ຢ່າຟ້າວເມືອ ມື້ແລກວັນແລກໄດ໋ນີ້ ມາຢືນລຽນໆກັນກ່ອນ ຢືນລຽນ ໆ ເຂົາເຈົ້າບໍ່ຂາຍເບີບໍ່? ເບີບໍ່ຂາຍ ບໍ່ໄດ້ຂາຍດອກເບີນະ ຄືຊິບໍ່ມີ ມັນຕ້ອງມີບັດປະຈຳໂຕຫຍັງປະມານນີ້ ຈະຂໍເບີຜູ້ສາວ ເຮັດກິນແລ້ວລະຊິເມືອແມ່ນບໍ່? ໂດຍ ໂອ້ ຄືບໍ່ຢູ່ຖ້າກິນເຂົ້າກິນນ້ຳນຳອ້າຍນຳພີ່ເພິ່ນກ່ອນ ເປັນຈັ່ງໃດ? ອາຍ ຢ້ານບໍ່ອີ່ມ ຢ້ານບໍ່ອີ່ມ ໂອ້ຍ ຢ້ານບໍ່ແລ້ວເຮືອນນ້ອງ ຢ້ານບໍ່ແລ້ວເຮືອນນ້ອງ ໂອ້ ເຂົາເຈົ້າເມືອແລ້ວແຮ່ງບໍ່ແລ້ວນີ້ ເຂົາເຈົ້າແຮ່ງເຫັນໜ້າເນາະ ມັນຈັ່ງແລ້ວ ມາໃໝ່ອີກ ມາແລ້ວ ຈະໄດ້ມາໃໝ່ບໍ່? ໂດຍ ໂອເຄ ຊິໄປຫາແມງຈີນູນ ຊິຫາແມງຈີນູນເນາະ ໂດຍ ມາຕໍ່ອ້າຍເດີ ໄປເດີ ໂດຍ ໂອເຄ ບໍ່ອາຍດອກ ມາຕ້ອນອ້າຍແດ່ເດີ ໄປເດີ ບໍ່ແມ່ນອາຍ ເອີ ພາສາທາງເໜືອຟັງງ່າຍບໍ່? ເຂົ້າໃຈຢູ່ບໍ່? ເຂົ້າໃຈ ບໍ່ເຂົ້າໃຈ ຮຽນເອົາໜ້ອຍໜຶ່ງ ເອີ ຕ້ອງໄດ້ຮຽນຫັ້ນແຫຼະເນາະ ຕ້ອງໄດ້ຄ່ອຍຮຽນຄ່ອຍສຶກສາໄປ ເອົ້າ ຈັກຊິວ່າຈັ່ງໃດເນາະ ບໍ່ອັນນັ້ນເນາະ ຄວາມໝາຍຄືເຮັດກິນສູ່ກິນເນາະ ເປັນຕີນ ຄວາມໝາຍຄືຊ່ອຍກັນຫຍິບ ຊ່ອຍກັນເຮັດ ຊ່ອຍກັນຫາ ຈຶ່ງໄດ້ແນວຢູ່ແນວກິນມື້ທຳອິດນີ້ ແຕ່ເພິ່ນນີ້ບໍ່ຢູ່ກິນນຳ ຈັກຊິວ່າຈັ່ງໃດ ໃຫ້ຢູ່ກໍບໍ່ຢູ່ ເມືອ ເພິ່ນວ່າເນາະ ອາຍ ຄືວ່າແຫຼະ ມື້ທຳອິດເປັນຈັ່ງໃດ? ຫຼັງຈາກທີ່ວ່າອ້າຍພີ່ເພິ່ນມາເຮັດມື້ທຳອິດ ອ້າຍພີ່ເພິ່ນເຮັດໄວບໍ່? ໄວ ໄວເນາະ ວຽກງານເນາະ ໂດຍ ໂອ້ ໄວ ຖືວ່າທີມງານຊ່າງນີ້ເປັນທີມງານຈັ່ງໃດ ຄຸນນະພາບຢູ່ບໍ່? ຄຸນນະພາບ ສູ້ຊີວິດແຮງ ສູ້ຊີວິດແຮງເນາະ ເອີ ສູ້ຊີວິດເນາະ ສູ້ຊີວິດເພື່ອດາວ ສູ້ຊີວິດ ເອີ ເຮັດໄດ້ຊະກັບເພື່ອ ສວຍດອກນ້ອງ ເພື່ອນ້ອງໆເນາະ ຖືວ່າທີມງານທີ່ອ້າຍເອົາມານີ້ ຖືວ່າເປັນຄົນທີ່ເຮັດວຽກເຮັດງານນີ້ກໍ ທັງຫຼໍ່ທັງເກັ່ງ ເຮັດໄດ້ທຸກຢ່າງ ຂະຫຍັນ ເອີ ເຮັດວຽກກໍເກັ່ງ ເຮັດຫຍັງກໍໄວເບິດ ເອີ ເຮັດວຽກເຮັດງານໄວເນາະ ໂດຍ ໂອ້ ນີ້ ອັນນີ້ຄືຄຳຊົມຈາກສາມສາວເນາະ ທັງໃຈດີ ໃຈດີພ້ອມເນາະ ໂດຍ ນັ້ນແຫຼະສິ່ງສຳຄັນ ສະຫຼາດອີກເນາະ ໂດຍ ເປັນທີມງານຄຸນນະພາບ ມັກຫຍອກຄືກັນ ມັກຫຍອກຄືກັນເນາະ ໂດຍ ມັກເວົ້າ ມັກເວົ້າ ມັກຫຍອກກັນເນາະ ໂດຍ ອັນນີ້ກໍຄືແບບຮັກແບບພີ່ແບບອ້າຍແບບນ້ອງເດີພີ່ນ້ອງເດີ ຫຼາຍຄົນອາດຈະຄິດວ່າ ເອີ ແບບບ່າວຕຸກນີ້ ມີແນວຄິດ ຫຼືວ່າເຊື່ອມໂຍງໄປທາງແບບເລື່ອງຊູ້ສາວແນວນີ້ ແຕ່ທີ່ຈິງບໍ່ແມ່ນ. ຖ້າເຮົາບໍ່ໃຫ້ກຳລັງໃຈກັນ ບໍ່ເວົ້າບໍ່ຢອກກັນ ຕັ້ງໃຈເຮັດແຕ່ວຽກ ແຕ່ງານມັນກໍບໍ່ມ່ວນເນາະ ມັນກໍມາຄຶງໃສ່ກັນ ຄືປານປາກັດມັນກໍບໍ່ໄດ້ເລີຍເນາະ. ປານໄກ່ຕີມັນກໍຊິຕີກັນເທົ່ານັ້ນແຫຼະເນາະ. ມັນກໍຕ້ອງສ້າງສີສັນເນາະ ໂດຍ ເພື່ອໃຫ້ອ້າຍພີ່ມີກຳລັງໃຈ ເພື່ອໃຫ້ນ້ອງໆມີຄວາມສຸກເນາະ. ໂດຍ. ເອົ້າ ຄັນບໍ່ກິນເຂົ້ານຳກໍຈັກຊິວ່າ ຈັກຊິດຶງຊິລັງຈັ່ງໃດເນາະ. ບໍ່ກິນກໍບໍ່ເປັນຫຍັງ ຖ້າວ່າອາຍເນາະ ດຽວຊິຈົ່ງປະໄວ້ໃຫ້. ໂດຍ ມື້ອື່ນກິນ. ມື້ອື່ນກິນນຳບໍ່? ໂດຍ. ຫຼືວ່າຖ້າໄປກ້ານແມງຂະໜູນມາກໍຈັ່ງກິນກໍໄດ້. ໂດຍ. ເນາະ. ບໍ່ ມີກິນເບິດເລີຍ. ກິນໝົດເລີຍບໍ່? ໂດຍ. ໂອ້ ເອົາ ໂອເຄ ຊັ້ນນະ ຂອບໃຈຫຼາຍໆເດີ ໝົດທັງສາມສາວ. ເອົ້າ ລາໄປກ່ອນເດີ. ອ້າວ ສະບາຍດີ. ສະບາຍດີ. ບາຍບາຍ. ອາບນ້ຳກ່ອນ. ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອ